ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 2 ການນຳໃຊ້ Microsoft Excel EP ທີ 3 ການປັບແຕ່ງ Worksheet. ຫົວຂໍ້ທີ 1 ມາຮູ້ຈັກກ່ຽວກັບຊື່ເຊວ. ຊື່ເຊວແມ່ນຊື່ທີ່ອ້າງອີງຂອງແຕ່ລະຫ້ອງ ຄືຢູ່ໃນຊ່ອງນີ້ ຄືຕົວຢ່າງທີ່ເຮົາເຫັນຢູ່ໃນຊ່ອງ Name Box ນີ້. ຕົວຢ່າງໃນເຊວນີ້ ຄືຍົກຕົວຢ່າງວ່າເປັນ K5. ນອກຈາກນັ້ນ ຊື່ເຊວຍັງສາມາດຕັ້ງໄດ້ຕາມທີ່ເຮົາຕ້ອງການ. ຄືຍົກຕົວຢ່າງ ຫ້ອງນີ້ເຮົາຕ້ອງການຕັ້ງເປັນຫ້ອງຊື່ເຊວວ່າຈຳນວນ, ເຮົາກໍໄປຄລິກໃສ່ຫ້ອງ Name Box ນີ້ປຶບ ແລ້ວເຮົາຈະພິມໃສ່ ຈະເປັນຊື່ພາສາລາວ ຫຼືວ່າຊື່ພາສາອັງກິດກໍໄດ້. ໃນນີ້ຈະຕ້ອງແມ່ນບໍ່ໃຫ້ມີຍາວ່າງ. ຕົວຢ່າງອາຈານໃສ່ຊື່ວ່າຈຳນວນ ແລ້ວກົດ Enter ປຶບ ແລ້ວຫ້ອງຕົວນີ້ເຮົາຈະໃສ່ເປັນຫ້ອງລາຄາ ພິມໃສ່ແລ້ວກົດ Enter ປຶບ. ນອກຈາກການຕັ້ງຊື່ເຊວແຕ່ລະເຊວແລ້ວ ເຮົາຍັງສາມາດຕັ້ງຊື່ເຊວໃຫ້ຫຼາຍໆເຊວໄດ້. ຕົວຢ່າງຄືຫ້ອງຕົວນີ້ ຫ້ອງໂຕຄໍລັມໂຕຈຳນວນນີ້ ເຮົາສາມາດເລືອກເອົາທັງໝົດແລະຕັ້ງຊື່ໄດ້. ເຮົາຈະ select ເອົາປຶບແບບນີ້ ດຽວໄປຄລິກໃສ່ຫ້ອງນີ້ ຫ້ອງ Name Box ນີ້ ພິມໃສ່ວ່າຈຳນວນ ກົດ Enter ປຶບ. ເຮົາມາທົດລອງໃສ່ສູດ SUM ເບິ່ງນີ້. ຢ່າງອາຈານຈະພິມເທົ່າກັບ ພິມ SUM ໃສ່ປຶບ ເປີດວົງເລັບ ແລ້ວພິມພາສາລາວໃສ່ວ່າຈຳນວນປຶບ ກໍຈະມີຊື່ຂຶ້ນມາຢູ່ນີ້ ເພາະວ່າເຮົາຕັ້ງຊື່ແລ້ວ. ຄລິກໃສ່ປຶບ ແລ້ວປິດວົງເລັບ ໂປຣແກຣມກໍຈະເລືອກເອົາເຊວທີ່ວ່າເຮົາຕັ້ງຊື່ໄວ້ນີ້ ກໍຄືບັນດາຫ້ອງຕ່າງໆໃນຄໍລັມຈຳນວນນີ້. ເຮົາກໍຈະໄດ້ຜົນຄຳນວນຂອງໃນຫ້ອງຈຳນວນນີ້ອອກມາເປັນຢູ່ໃນຫ້ອງນີ້ ນີ້ກໍຈະໄດ້ເປັນຈຳນວນລວມ. ຂໍ້ດີໃນການຕັ້ງຊື່ເຊວເອງແມ່ນເປັນຂໍ້ສະດວກໃນການອ້າງອີງເຊວ ຄືຕົວຢ່າງເຊວຫ້ອງຈຳນວນ ຫ້ອງລາຄາ ແມ່ນເຮົາຈະຮູ້ໄດ້ວ່າເຮົາຈະເອົາຫ້ອງໃດມາເປັນຕົວຄຳນວນ ແລະແມ່ນຮັບປະກັນຄວາມແນ່ນອນໃນການຄຳນວນ ໃນການສ້າງສູດ. ນອກຈາກວິທີການຕັ້ງຊື່ເຊວແລ້ວ ເຮົາຍັງສາມາດກວດເບິ່ງຊື່ເຊວຕ່າງໆຢູ່ໃນຊີດ ທີ່ວ່າມີຊື່ຕ່າງໆຢູ່ໃນຊີດນີ້ ມີຊື່ຫຍັງແດ່ທີ່ເຮົາຕັ້ງໃຫ້ເຊວ. ໃຫ້ນັກຮຽນໄປຄລິກໃສ່ Formula ແລ້ວໄປຄລິກໃສ່ Name Manager ນີ້ ເຮົາກໍຈະເຫັນບັນດາຊື່ເຊວຕ່າງໆທີ່ຂຶ້ນມານີ້ ວ່າຈະຢູ່ໃນຊີດໃດ ຊື່ເຊວຕົວໃດ. ຕົວນີ້ Name ນີ້ຈະເປັນຊື່ເຊວ, ຕົວ Value ກໍຄືຂອບເຂດຂອງເຊວ, ຕົວ Scope ກໍແມ່ນໝາຍເຖິງຊື່ຊີດຕົວນີ້, ຕົວ Scope ນີ້. ເຊິ່ງນັກຮຽນຈະເຫັນບັນດາຊື່ເຊວ, ຊື່ຈຳນວນ, ຈຳນວນນີ້ ມັນຈະມີບອກຂອບເຂດວ່າເຊວຕົວນີ້ແມ່ນເຮົາເລືອກຈັກເຊວທີ່ຕັ້ງຊື່ໄວ້. ໃນນີ້ເຮົາສາມາດສ້າງໃໝ່, ລຶບ ແລະ ແກ້ໄຂໄດ້. ນອກຈາກການຕັ້ງຊື່ເຊວເອງ ແລ້ວນັກຮຽນຍັງສາມາດອ້າງອີງ ຫຼືວ່າຕັ້ງຊື່ເຊວຈາກການໃຊ້ Format as Table ເຊິ່ງວ່າອາຈານຈະໄດ້ອະທິບາຍໃນຫົວຂໍ້ຕໍ່ໄປ. ຄືຍົກຕົວຢ່າງໃນນີ້ ອາຈານໃສ່ Format as Table ປຶບ ຕົວຢ່າງເຮົາພິມເທົ່າກັບຕົວນີ້ປຶບ ແລ້ວຄລິກໃສ່ຫ້ອງຕົວຈຳນວນນີ້ ມັນຈະຂຶ້ນເປັນ as ຈຳນວນແບບນີ້. ປົກກະຕິແລ້ວມັນຈະຂຶ້ນເປັນເຊວ I5 ແລ້ວເຮົາພິມເຄື່ອງໝາຍຄູນໃສ່ ແລ້ວຄລິກໃສ່ຫ້ອງລາຄາກີບນີ້ ກໍຈະຂຶ້ນເປັນລາຄາກີບແບບນີ້. ກົດ Enter ປຶບ ໂປຣແກຣມກໍຈະຄຳນວນໃຫ້ໃນແຕ່ລະຫ້ອງ. ຕົວນີ້ແມ່ນຂໍ້ດີໃນການໃຊ້ Format as Table. ນັກຮຽນຈະໄດ້ຮຽນໃນຫົວຂໍ້ຕໍ່ໄປ. ຂໍ້ທີ 2 ການເລືອກເຊວແບບເຊວດຽວ ຫຼືວ່າແບບຫຼາຍເຊວ ແບບເປັນແຖວ ຫຼືເປັນຖັນ. ຖ້າເຮົາຕ້ອງການເລືອກເຊວ ເຊວດຽວ ແມ່ນເຮົາຄລິກໃສ່ແຕ່ລະເຊວ ກໍຄືເປັນການເລືອກເຊວ ຫຼືວ່າຄລິກແຕ່ລະ. ແລະ ຖ້ານັກຮຽນຕ້ອງການເລືອກໃນຕາຕະລາງ ຄືຕາຕະລາງຕົວນີ້ ເຮົາຈະຕ້ອງການເລືອກເອົາສະເພາະແຕ່ຕາຕະລາງນີ້ ໃຫ້ນັກຮຽນໄປຄລິກໃສ່ຫ້ອງຕົວນີ້ ຄືຫ້ອງທຳອິດນີ້ປຶບ ແລ້ວກົດ Control ກັບ Shift ລູກສອນໄປເບື້ອງຂວາປຶບ ກໍຈະໄດ້ຂອບເຂດຕາຕະລາງຕົວນີ້ ແລ້ວກົດ Control ກັບ Shift ລູກສອນປິດລົງລຸ່ມ ກໍຈະສາມາດເລືອກເອົາຂອບເຂດຕາຕະລາງ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງຄລິກແລ້ວລາກຄຸມຂໍ້ມູນ ເຊິ່ງເຮັດໃຫ້ເສຍເວລາໃນການເລືອກຂໍ້ມູນ ຫຼືວ່າໃນການເລືອກຕາຕະລາງ. ມາເບິ່ງວິທີການເລືອກບາງເຊວ. ຖ້າເຮົາຕ້ອງການເລືອກບາງເຊວ ໃຫ້ຄລິກໃສ່ເຊວນີ້ ກົດ Control ແລ້ວຄລິກໃສ່ເຊວທີ່ເຮົາຕ້ອງການ, ກົດ Control ຄ້າງໄວ້ ຄລິກໃສ່ ຄລິກໃສ່ ກໍຈະເປັນການເລືອກບາງເຊວ ເຊິ່ງເຮົາສາມາດປັບແຕ່ງໃສ່ສີຕ່າງໆກັບເຊວໄດ້. ມາເບິ່ງວິທີການເລືອກເປັນແຖວເປັນຖັນ. ຍົກຕົວຢ່າງໃນນີ້ ນັກຮຽນຕ້ອງການຈະເລືອກເປັນຖັນຕົວນີ້ ໃຫ້ເລື່ອນເມົາສ໌ມາໃສ່ທາງໜ້ານີ້ ບ່ອນຕົວເລກນີ້ ຄລິກຕົວລາກລົງມາ ເຮົາກໍຈະໄດ້ທັງໝົດຂອງຖັນຕ່າງໆນີ້. ຫຼືວ່າເຮົາຈະເລືອກເອົາທັງຕະ ເຮົາຄລິກເມົາສ໌ໃສ່ບ່ອນຕົວ A B C D ນີ້ ຄລິກໃສ່ປຶບ ແລ້ວຄລິກເມົາສ໌ລາກໄປນີ້ປຶບ ຢູ່ຮອດນີ້ປຶບ ເຮົາກໍຈະໄດ້ເປັນການເລືອກແບບແຖວຕ່າງໆ ຕົວນີ້. ຫົວຂໍ້ທີ 3 ການປ້ອນຂໍ້ມູນລົງເຊວ ແລະ ຊີດ. ວິທີການປ້ອນຂໍ້ມູນລົງເຊວເຊວດຽວ ແມ່ນໃຫ້ນັກຮຽນໄປຄລິກໃສ່ຫ້ອງເຊວທີ່ເຮົາຕ້ອງການປ້ອນ. ຕົວຢ່າງຄືຕົວນີ້ ເຊວຕົວນີ້ ຄລິກລົງປຶບ ແລ້ວຈະພິມໃສ່ ເປັນການປ້ອນຂໍ້ມູນລົງເຊວແບບເຊວດຽວ. ຖ້າຫາກວ່າເຮົາຕ້ອງການປ້ອນໃນເຊວຫຼາຍໆເຊວພ້ອມກັນ ໃຫ້ນັກຮຽນຄລິກ select ເລືອກເອົາເຊວທີ່ເຮົາຕ້ອງການປ້ອນ. ຕົວຢ່າງຄືຕົວນີ້ 15 16 17 ນີ້ ຄລິກລາກລົງມາເນາະ ຕົວນີ້ ແລ້ວໄປຄລິກໃສ່ຫ້ອງບ່ອນ formula ນີ້ ປຶບ ແລ້ວພິມໃສ່ຂໍ້ຄວາມທີ່ວ່າເຮົາຕ້ອງການພິມ. ຍົກຕົວຢ່າງ ເຮົາພິມໃສ່ SP ຫຼັງຈາກເຮົາພິມແລ້ວ ແມ່ນໃຫ້ກົດ Control ກັບ Enter ປຶບ ເຮົາກໍຈະໄດ້ຂໍ້ມູນຕ່າງໆຢູ່ໃນເຊວທີ່ເຮົາເລືອກ ຄືຈະພິມໃຫ້ອັດຕະໂນມັດບົນເຊວທີ່ເຮົາເລືອກ. ການປ້ອນຂໍ້ມູນວິທີນີ້ແມ່ນເປັນການປ້ອນຂໍ້ມູນແບບງ່າຍໆ ໃນການປ້ອນລົງໄປໃສ່ຫຼາຍເຊວພ້ອມກັນ ເຊິ່ງຈະຊ່ວຍປະຢັດເວລາໄດ້ຫຼາຍຂຶ້ນ. ນອກຈາກການປ້ອນຂໍ້ມູນລົງໃສ່ຫຼາຍເຊວພ້ອມກັນແລ້ວ, ນັກຮຽນຍັງສາມາດປ້ອນຂໍ້ມູນລົງໃສ່ແບບຫຼາຍຊີດພ້ອມກັນ. ຄືຍົກຕົວຢ່າງຢູ່ໃນໄຟລ໌ນີ້ ມັນຈະມີຢູ່ຫຼາຍເຊວ ແຕ່ວ່າມີຫົວຂໍ້ຕ່າງກັນ ຄືໄຕມາດທີ 1 ທີ 2 ທີ 3 ທີ 4 ນີ້. ໃນນີ້ອາຈານຈະ copy ເອົາຂໍ້ມູນຕົວນີ້ກ່ອນ, ຂໍ້ມູນຕົວລາຄາເງິນກີບ copy ປຶບ ແລ້ວໄປຄລິກໃສ່ຊີດຕົວນີ້ ກົດ Shift ແລ້ວຄລິກໃສ່ຕົວໄຕມາດທີ 2 ນີ້ປຶບ 3 4 ແລ້ວຄລິກໃສ່ຕົວນີ້ ຄລິກໃສ່ຫ້ອງທີ່ເຮົາຈະວາງນີ້ ຄລິກຂວາປຶບ ໃນນີ້ເຮົາຈະກົດ Shift ໄວ້ກ່ອນເນາະ ແລ້ວມາຄລິກຂວາ ແລ້ວຄລິກໃສ່ຕົວນີ້ Paste. ຫຼັງຈາກນັ້ນໃຫ້ນັກຮຽນຄລິກອອກໃສ່ຊີດອື່ນ. ເວລາເຮົາຄລິກໃສ່ແຕ່ລະຊີດທີ່ເຮົາເລືອກໄວ້ ໂປຣແກຣມກໍຈະຕື່ມໃຫ້ແຕ່ລະຊີດ ຄືໄຕມາດທີ 1 2 3 4 ນີ້ ແມ່ນຂໍ້ມູນອັນດຽວກັນ. ໃນການວາງຂໍ້ມູນແບບຫຼາຍຊີດ ແມ່ນຈະຕ້ອງໃຫ້ຫ້ອງເຊວ ແລະ ຕາລາງຕ່າງໆ ແມ່ນມີຂະໜາດເທົ່າກັນ ຮູບແບບດຽວກັນ ຈຶ່ງສາມາດວາງຂໍ້ມູນໄດ້ຖືກຕ້ອງ. ຫົວຂໍ້ທີ 4 ການກຳນົດເງື່ອນໄຂໃຫ້ເຊວໃນການປ້ອນຂໍ້ມູນ. ເບິ່ງວິທີການສ້າງລິສລາຍການໃຫ້ກັບເຊວ. ຕົວຢ່າງຄືເຮົາມີໃບສະເໜີລາຄາແບບນີ້ ເຮົາຕ້ອງການສ້າງລິສລາຍການສິນຄ້າຂຶ້ນມາແບບນີ້ ຄືໃນແຕ່ລະຫ້ອງເຮົາສາມາດເລືອກໄດ້ແຕ່ລະລາຍການສິນຄ້າ. ວິທີການສ້າງກໍເດີ ໃຫ້ນັກຮຽນຫ້ອງເຊວທີ່ວ່າຈະສ້າງລິສລາຍການ ຄລິກປຶບ ໃຫ້ໄປຄລິກໃສ່ບ່ອນນີ້ ແທັບ Data ນີ້ປຶບ ຄລິກໃສ່ Data Validation ເລືອກ Data Validation ປຶບ ໃນນີ້ນັກຮຽນກໍເຫັນໜ້າຕ່າງຕົວນີ້ຂຶ້ນມາ ຕົວບ່ອນ Setting ນີ້ ໃຫ້ໄປຄລິກໃສ່ບ່ອນ Allow ນີ້ໃຫ້ເປັນ List ຕົວບ່ອນ Source ແມ່ນໃຫ້ໄປເລືອກແຫຼ່ງຂໍ້ມູນທີ່ວ່າເຮົາສ້າງລິສລາຍການໄວ້. ຄືຕົວຢ່າງໃນນີ້ອາຈານສ້າງເປັນອີກຊີດໜຶ່ງ ສ້າງເປັນລາຍການສິນຄ້າໄວ້. ເຮົາໄປຕິກໃສ່ລູກສອນນີ້ປຶບ ຕິກເລືອກຊີດນີ້ ແລ້ວມາເລືອກເອົາລາຍການສິນຄ້າ ໂອເຄ ຕົວນີ້ປຶບ ແລ້ວຫຼັງຈາກນັ້ນໃຫ້ນັກຮຽນໄປຕິກໃສ່ລູກສອນຕົວນີ້ປຶບ ຕົວນີ້ເຮົາຈະເຫັນຊື່ຂອງຊີດ ແລະ ຂອບເຂດຂອງເຊວທີ່ເຮົາເລືອກໄວ້. ໃຫ້ນັກຮຽນໄປຄລິກໃສ່ໂອເຄປຶບ ເຮົາມາທົດລອງເບິ່ງ ຄລິກໃສ່ບົນລູກສອນນີ້ປຶບ ເຮົາຈະເຫັນລາຍການສິນຄ້າທີ່ວ່າເຮົາສ້າງໄວ້. ຕໍ່ໄປເຮົາມາເບິ່ງວິທີການກຳນົດເງື່ອນໄຂໃນການປ້ອນຂໍ້ມູນ. ຍົກຕົວຢ່າງຄືເຮົາມີຕາລາງຄະແນນນີ້ ຄະແນນຂອງນັກຮຽນນີ້ ຄືຄະແນນຂອງນັກຮຽນແມ່ນເຮົາຕັ້ງໄວ້ຢູ່ທີ່ສູງສຸດຢູ່ທີ່ 100 ຄະແນນ. ເພື່ອປ້ອງກັນຄວາມຜິດພາດ ແມ່ນເຮົາຈະຕັ້ງເປັນຂອບເຂດໄວ້. ກ່ອນອື່ນໃຫ້ນັກຮຽນ select ເອົານີ້ປຶບກ່ອນ ຄລິກໃສ່ Data ໃຫ້ເຮົາໄປຄລິກໃສ່ Data ເລືອກເອົາ Data Validation ແລ້ວເຮົາມາຕັ້ງຄ່າຢູ່ບ່ອນນີ້ ບ່ອນ Allow ນີ້ ເຮົາຈະເລືອກເອົາເປັນ Whole Number ຄືຕົວຢ່າງນີ້ ບ່ອນຫ້ອງ Data ເຮົາຈະເລືອກເປັນ Between ໄວ້. ຕົວບ່ອນ Minimum ໃນນີ້ເຮົາຈະເລືອກເອົາເປັນເລກ 1 ໝາຍເຖິງຄະແນນຕ່ຳສຸດຢູ່ທີ່ເລກ 1 ແລະ ຫ້ອງຕົວທີສອງ Maximum ເຮົາຈະເລືອກເປັນ 100 ຄືຄະແນນສູງສຸດແມ່ນ 100. ຕົວແທັບທີສອງ ແທັບ Input Message ຄລິກໃສ່ນີ້ປຶບ ແລ້ວເຮົາຈະມາພິມໃສ່ບ່ອນ Title ນີ້ ຍົກຕົວຢ່າງເຮົາໃສ່ວ່າເປັນຄຳເຕືອນ. ບ່ອນ Input Message ເຮົາຈະໃສ່ເນື້ອໃນທີ່ບອກອະທິບາຍ. ຕົວຢ່າງເຮົາຈະພິມໃສ່ ກະລຸນາພິມຄະແນນໃສ່ແຕ່ 1 ຫາ 100. ຢູ່ບ່ອນແທັບ Error Alert ຕົວນີ້ເຮົາຈະເລືອກເອົາສະໄຕເປັນຫຍັງກໍໄດ້ເນາະ ຕາມທີ່ເຮົາຕ້ອງການ. Warning ຕົວບ່ອນ Title ນີ້ເຮົາຈະເລືອກເປັນ ພິມໃສ່ວ່າຂໍ້ຜິດພາດ ຫຼືວ່າຄຳເຕືອນ. Error Message ອາດຈະໃສ່ວ່າເປັນ ກະລຸນາພິມຕົວເລກລະຫວ່າງ 1 ຫາ 100. ຫຼັງຈາກທີ່ວ່າເຮົາພິມສຳເລັດແລ້ວ ໃຫ້ໄປຄລິກໃສ່ທີ່ໂອເຄ ແລ້ວນັກຮຽນຈະສັງເກດເຫັນວ່າ ເວລາເຮົາຄລິກໃສ່ແຕ່ລະຫ້ອງເຊວ ມັນຈະມີກ່ອງຂໍ້ຄວາມນ້ອຍໆຂຶ້ນມານີ້ວ່າຄຳເຕືອນ ຫຼືວ່າເປັນຄຳແນະນຳ ທີ່ບອກວ່າກະລຸນາພິມຄະແນນໃສ່ຕັ້ງແຕ່ 1 ເຖິງ 100. ຕົວຢ່າງເຮົາພິມໃສ່ 45 ໂປຣແກຣມກໍຈະເຕືອນຂຶ້ນມາວ່າ ກະລຸນາພິມຕັ້ງແຕ່ 1 ເຖິງ 100 ຫຼືວ່າຕົວນີ້ເຮົາຈະພິມໃສ່ເປັນ 109 ກົດ Enter ປຶບ ຕົວນີ້ກໍຈະເຕືອນຂຶ້ນມາເຊັ່ນດຽວກັນ. ຕົວນີ້ແມ່ນຊ່ວຍໄດ້ຫຼາຍໃນການປ້ອງກັນຄວາມຜິດພາດ ເວລາເຮົາຄີຂຂໍ້ມູນລົງໃສ່ໃນເຊວ ທີ່ວ່າມີການກຳນົດເງື່ອນໄຂແຕ່ລະຫ້ອງເຊວ. ການໃຊ້ Flash Fill ມີຂໍ້ມູນທີ່ຢູ່ຂອງລູກຄ້າເປັນບ້ານ ເມືອງ ແຂວງ ຢູ່ໃນຫ້ອງເຊວດຽວກັນ ຢູ່ໃນຄໍລັມດຽວກັນ ແຕ່ວ່ານັກຮຽນຕ້ອງການຈະແຍກເປັນບ້ານ ເປັນເມືອງ ເປັນແຂວງ ດັ່ງທີ່ຕົວຢ່າງຈະໃສ່ໄວ້ທາງຂ້າງນີ້. ຄຳສັ່ງໜຶ່ງທີ່ສາມາດແຍກຂໍ້ມູນໄດ້ແບບອັດຕະໂນມັດ ຂໍ້ມູນແບບນີ້ ຄືຕົວຢ່າງໃນນີ້ ເຮົາຈະພິມຕັ້ງແຕ່ຊື່ບ້ານໃສ່ນີ້ ພິມຊື່ເມືອງໃສ່ນີ້ ແລະ ພິມຊື່ແຂວງໃສ່ນີ້ ປຶບ ໂຕບ້ານນີ້ປຶບ ຄລິກໃສ່ Data ແລ້ວຄລິກໃສ່ Flash Fill ນີ້ ໂຕໄອຄອນໂຕນີ້ນີ້ ໂປຣແກຣມກໍຈະຕື່ມຂໍ້ມູນອັດຕະໂນມັດໃຫ້ຢູ່ໃນຫ້ອງບ້ານນີ້ ກໍຄືເປັນການແຍກຂໍ້ມູນອອກຈາກຄໍລັມໂຕທີ່ຢູ່ນີ້ມາເປັນຢູ່ໃນບ້ານນີ້. ມາເບິ່ງຄໍລັມໂຕເມືອງກໍເຊັ່ນດຽວກັນ ເຮົາຄລິກໃສ່ນີ້ປຶບ ແລ້ວຄລິກໃສ່ Flash Fill ປຶບ ໃຫ້ອັດຕະໂນມັດ. ຄໍລັມແຂວງນີ້ ແລ້ວຄລິກໃສ່ Flash Fill ປຶບ ໂປຣແກຣມກໍຈະຕື່ມແບບນີ້ ໂດຍທີ່ວ່າແຍກຈາກທີ່ຢູ່ນີ້ ກໍຄືແຍກບ້ານຄໍລັມໜຶ່ງ ເມືອງຄໍລັມໜຶ່ງ ແລະ ແຂວງຄໍລັມໜຶ່ງ. ໃນເວລາເຮົາເຮັດວຽກຕົວຈິງນະ ມັນມີຫຼາຍພັນຫຼາຍໝື່ນຄໍລັມ ໂຣ ມັນຈະຊ່ວຍປະຢັດເວລາໃຫ້ເຮົາໄດ້ຫຼາຍ. ມາເບິ່ງຕົວຢ່າງຕົວທີສອງ ເບີໂທນີ້. ຍົກຕົວຢ່າງ ນັກຮຽນຕ້ອງການຈະໃສ່ +856 ທາງໜ້າຂອງເບີໂທທັງໝົດນີ້ ໃຫ້ເຮົາພິມຕົວຢ່າງໄວ້ຕົວຢ່າງໜຶ່ງ ຄືຕົວນີ້ ຄໍລັມນີ້ ແລ້ວໄປຄລິກໃສ່ Data ຄືເກົ່າ ແລ້ວຄລິກໃສ່ Flash Fill ປຶບ ໂປຣແກຣມກໍຈະຕື່ມໂຕ +856 ນີ້ຂຶ້ນທາງໜ້າຂອງເບີໂທທີ່ວ່າເຮົາມີແລ້ວ. ນີ້ຄືນັກຮຽນເຫັນ ການປ້ອນຂໍ້ມູນແບບອັດຕະໂນມັດ ແລະ ການສ້າງລາຍການຂໍ້ມູນໂດຍ Custom List. ມາເບິ່ງຕົວຢ່າງຕົວທີໜຶ່ງ ຖ້າເຮົາຕ້ອງການຈະພິມເລກອັນດັບ 1 2 3 4 ໃນນີ້ເຮົາຈະພິມຕັ້ງແຕ່ 1 ກັບ 2 ກ່ອນ ໃຫ້ເຮົາ select ເອົາ 1 ກັບ 2 ປຶບ ໃຫ້ວາງເຄີເຊີໃສ່ບ່ອນຂ້າງເລກ 2 ນີ້ ບ່ອນແຈນີ້ ໃຫ້ເປັນເຄື່ອງໝາຍບວກສີດຳ ຖ້າເປັນສີຂາວນີ້ແມ່ນບໍ່ໄດ້ດອກ. ແລ້ວຄລິກແລ້ວລາກລົງມາ ເຮົາກໍຈະໄດ້ເລກອັນດັບແບບອັດຕະໂນມັດນີ້. ຈະມາສັງເກດຢູ່ບ່ອນນີ້ ຢູ່ບ່ອນແຈນີ້ຈະມີ pop up ຂຶ້ນມານີ້ ເຮົາໄປຕິກໃສ່ປຶບ ແລ້ວຈະມີຄຳວ່າ Copy Cell ກັບ Fill Series. ໃນນີ້ Copy Cell ໝາຍເຖິງການ copy ກໍຄືເລກ 1 ກໍຄືເປັນເລກ 1 ລົງມາເລີຍ. ຖ້າ Fill Series ແມ່ນເປັນການໃສ່ເລກອັນດັບອັດຕະໂນມັດ ຄືຕົວນີ້. ຖ້າເຮົາຕິກເອົາບ່ອນນີ້ປຶບ Fill Series ກໍຄືເປັນການໃສ່ເລກອັນດັບອັດຕະໂນມັດ. ແລ້ວມາເບິ່ງວິທີການວັນ ຫຼື ວັນຈັນ ວັນອັງຄານ ເຮົາໃຊ້ເປັນປະຈຳແມ່ນເຮົາຈະຕ້ອງສ້າງເປັນລິດແລະ ສາມາດສ້າງໄດ້ເຊັ່ນດຽວກັນ. ໃນນີ້ເປັນວັນຈັນ ວັນອັງຄານໄວ້ນີ້ເນາະ ຫຼືວ່າເດືອນກໍເຊັ່ນດຽວກັນນີ້ ການສ້າງໄວ້ ຫຼືວ່າພະຍັນຊະນະພາສາລາວເຮົານີ້ ສ້າງລິດລາຍການສະເພາະເຮົາເອງ ແມ່ນເຂົ້າໄປທີ່ File ປຶບ ໄປຄລິກໃສ່ທີ່ Option ໃສ່ຢູ່ບ່ອນນີ້ Advanced ໃຫ້ເລື່ອນເມົາສ໌ລົງມາຕົວນີ້ ມາບ່ອນ Tab ເຮົາຈະເຫັນ Edit Custom List ແລ້ວໃຫ້ນັກຮຽນໄປຄລິກໃສ່ຕົວນີ້ປຶບ ມັນກໍຈະມີບລັອກຂຶ້ນມາແບບນີ້. ໃນນີ້ເຮົາສາມາດພິມໃສ່ບ່ອນບລັອກນີ້ ເປັນວັນຈັນ ວັນອັງຄານ ພິມຕາມລາຍການທີ່ເຮົາຕ້ອງການສ້າງ ຄລິກໃສ່ Add ຫຼືວ່າກໍຈະໄປຄລິກໃສ່ລາຍການທີ່ເຮົາຕ້ອງການລຶບປຶບ ແລ້ວໄປຄລິກໃສ່ Delete ແລ້ວຄລິກໃສ່ OK. ເພີ່ມລາຍການແບບອັດຕະໂນມັດ ເຮົາຈະໄປຄລິກໃສ່ທີ່ບ່ອນນີ້ Import ນີ້ ເພື່ອເລືອກເອົາລາຍການທີ່ເຮົາສ້າງໄວ້ປຶບ ແລ້ວຄລິກໃສ່ Import ກໍຈະໄດ້ເປັນລາຍການທີ່ເຮົາສ້າງໄວ້ເປັນອັດຕະໂນມັດ. ເດືອນກໍເຊັ່ນດຽວກັນ ຕິກເອົາປຶບ ຄລິກໃສ່ Import ເຮົາກໍຈະໄດ້ເດືອນຕ່າງໆຂຶ້ນມານີ້. ພະຍັນຊະນະພາສາລາວ ປຶບ ໄປນີ້ ຄລິກໃສ່ Import ຈະໄດ້ເປັນລາຍການແບບນີ້. ຫຼັງຈາກນັ້ນຄລິກໃສ່ OK ຄລິກໃສ່ OK ອີກຄັ້ງ. ເຮົາມາທົດລອງພິມເບິ່ງເນາະໃນນີ້. ຕົວຢ່າງເຮົາຈະພິມເປັນວັນຈັນ ປຶບ ແລ້ວນີ້ເປັນເຄື່ອງໝາຍບວກສີດຳກ່ອນເນາະ ໃນນີ້ແບບນີ້ ແລ້ວຄລິກແລ້ວລາກລົງມາປຶບ ກໍຈະໄດ້ເປັນວັນອັດຕະໂນມັດແບບນີ້. ມາທົດລອງພິມເດືອນ ໃນນີ້ເຮົາຈະພິມເປັນເດືອນມັງກອນກ່ອນປຶບ ຄລິກເມົາສ໌ ໃຫ້ລາກໄປທາງເບື້ອງຂວາມື ປຶບ ກໍຈະໄດ້ເປັນເດືອນແບບອັດຕະໂນມັດແບບນີ້. ໃນການສ້າງ Custom List ແມ່ນສ້າງສະເພາະເຄື່ອງທີ່ເຮົາໃຊ້ ເຊິ່ງບໍ່ສາມາດຈະຕິດໄປນຳໄຟລ໌ທີ່ວ່າເຮົາສ້າງ. ໂຕນີ້ເຮົາຈະສ້າງສະເພາະແຕ່ລະເຄື່ອງ. ເວລາເຮົາຕ້ອງການຈະໃຊ້ຢູ່ເຄື່ອງໃໝ່ ເຮົາກໍຈຳເປັນຕ້ອງໄດ້ສ້າງໃໝ່ແບບນີ້ຄືກັນ. ວິທີການໃສ່ຄອມເມັນ ອາຈານຕ້ອງການໃສ່ຄອມເມັນໂຕນີ້ ຫ້ອງນີ້ ເຮົາຈະຄລິກໃສ່ຫ້ອງທີ່ເຮົາຕ້ອງການໃສ່ຄອມເມັນນີ້ປຶບ ແລ້ວໄປຄລິກໃສ່ທີ່ Review ຄລິກໃສ່ທີ່ New Comment ນີ້ປຶບ ກໍຈະມີຊື່ຂອງຄອມພິວເຕີເຮົາຂຶ້ນມານີ້ ແລ້ວເຮົາກໍຈະພິມຄອມເມັນໃສ່. ຍົກຕົວຢ່າງ ອາຈານໃສ່ວ່າຄະແນນສະເລ່ຍແມ່ນ ຈະໃສ່ຄຳອະທິບາຍຢູ່ນີ້ ຕົວຢ່າງໃນນີ້. ຫຼັງຈາກເຮົາພິມແລ້ວ ກໍຈະມີເປັນແຖບສີແດງຂຶ້ນມານີ້. ເວລາເຮົາໄປຄລິກໃສ່ແຈນີ້ປຶບ ກໍຈະມີຄຳອະທິບາຍຂຶ້ນມານີ້. ນີ້ເປັນການໃສ່ຄອມເມັນ. ກໍລະນີທີ່ວ່າເຮົາຈະໝາຍບອກ ຫຼືວ່າເຮົາກວດແກ້ວຽກຕ່າງໆ ເຮົາຈະຂຽນຄອມເມັນໃສ່ແບບນີ້. ສິ່ງທີ່ນັກຮຽນໄດ້ຮຽນຢູ່ໃນພາກທີ 2 ການນຳໃຊ້ Microsoft Excel EP ທີ 3 ການປັບແຕ່ງໃນ Worksheet. ຫົວຂໍ້ທີ 1 ແມ່ນຮູ້ຈັກກ່ຽວກັບຊື່ເຊວ ວ່າມີຈັກຮູບແບບ. ຫົວຂໍ້ທີ 2 ແມ່ນການເລືອກເຊວ ການເລືອກເປັນແຖວ ຫຼື ເລືອກເປັນຖັນ. ຫົວຂໍ້ທີ 3 ແມ່ນການປ້ອນຂໍ້ມູນລົງໃນເຊວ ແລະ ປ້ອນລົງໃນຊີດ, ປ້ອນລົງໃນເຊວເຊວດຽວ ຫຼືວ່າຫຼາຍເຊວ ແລະ ການປ້ອນຂໍ້ມູນລົງໃນຊີດ ຊີດດຽວ ຫຼືວ່າຫຼາຍຊີດພ້ອມກັນ. ຫົວຂໍ້ທີ 4 ແມ່ນການກຳນົດເງື່ອນໄຂໃຫ້ກັບເຊວ ຄືການສ້າງລິດລາຍການ, ການສ້າງເງື່ອນໄຂ, ຍົກຕົວຢ່າງຄືຄະແນນຕັ້ງແຕ່ 1 ເຖິງ 100. ຫົວຂໍ້ທີ 5 ແມ່ນການແຍກຂໍ້ມູນແບບອັດຕະໂນມັດໂດຍໃຊ້ Flash Fill. ຫົວຂໍ້ທີ 6 ແມ່ນການປ້ອນຂໍ້ມູນແບບອັດຕະໂນມັດ ຫຼືວ່າສ້າງລິດລາຍການເປັນຂອງຕົວເອງ ຄືວັນຈັນ, ວັນອັງຄານ ຫຼືວ່າເດືອນຕ່າງໆນີ້. ຫົວຂໍ້ທີ 7 ແມ່ນການໃຊ້ກັບຫ້ອງເຊວ. ພົບກັນ EP ຕໍ່ໄປ. ຂໍຂອບໃຈທຸກໆທ່ານ.